ສ້າງຊ່ອງໃໝ່ ເພາະວ່າຊ່ອງເກົ່ານະ ແບບທາງຄົນໄທຫຍັງນີ້ນະ ແບບເພິ່ນເຮັດໃຫ້ນະ ເພາະວ່ານ້ອງເມກະເຊື່ອໃຈເພິ່ນຫັ້ນແຫຼະ ເພາະວ່າ ຊ່ອງເກົ່າໂດນແຮັກບໍ່? ແມ່ນ ເພິ່ນປິດໄປເລີຍ ເພາະວ່າເພິ່ນກະມາແບບບໍ່ຖືກຕ້ອງນະ. ມັນໄດ້ເປັນຈັ່ງໃດເນາະ ຊີວິດໃນຕອນນີ້ ທາງນ້ອງໂມ ກະມົນ ເລ່ລ່ອນຄືເກົ່າ. ກັບຜົວເດ້ເປັນຈັ່ງໃດ? ເປັນຈັ່ງໃດ ຊ່ວງໜຶ່ງກະຄືວ່າເລີກລາກັນ ບັດນີ້ກັບໄປຄືເກົ່າ ໃສ່ກັບອັນນັ້ນ ເອົາມາຕັ້ງຢູ່ນອກພີ້. ແນະ ຕັ້ງໃນວຽງນີ້ກ່ອນກໍໄດ້ ດຽວຈັ່ງອັນເຕີມເຂົ້າ. ເນາະ ເປັນຈັ່ງໃດພີ່ນ້ອງເນາະ ແຕ່ລະຄອບແຕ່ລະຄົວ ບໍ່ໄດ້ເຂົ້າມາຢ້ຽມມາຢາມນານແລ້ວພີ່ນ້ອງເນາະ. ເອົາ ຖືວ່າຢູ່ໝູ່ບ້ານຈັດສັນທີ່ເຮົາຮູ້ຄຸ້ນເຄີຍກັນດີເນາະພີ່ນ້ອງເນາະ ແຕ່ວ່າວັນເວລາມັນກໍບໍ່ຄືເກົ່າເນາະພີ່ນ້ອງເນາະ. ເອົາ ມື້ນີ້ກໍເຂົ້າມາຢ້ຽມມາຢາມ ມາອັບເດດ ແລ້ວກໍພ້ອມມອບນຳເນາະ ຄອບຄົວເຂດຂອງທາງສາວຝົນເນາະພີ່ນ້ອງເນາະ ຊຶ່ງຢູ່ບ້ານໂພນສິມ ຂຶ້ນກັບນະຄອນໄກສອນພົມວິຫານ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ເປີດພາບເປີດກ້ອງມາກະພົບພໍ້ກັນຊ່ວງຄ່ອຍຄ່ຳລົງແລງ ມາບ້ານໂພນສິມເນາະ. ມື້ນີ້ກະມີທາງແມ່ໃຈດີ ຢູ່ທາງຕ່າງປະເທດເນາະ ເປັນທາງແມ່ຮັກຂອງທາງສາວຝົນນີ້ແຫຼະພີ່ນ້ອງເນາະ. ເພິ່ນກະໄດ້ຝາກເງິນຈຳນວນໜຶ່ງເນາະ ມາໃຫ້ທາງໝູ່ຊຽງນີ້ມາມອບໃຫ້ທາງສາວຝົນ ແລ້ວກະຊື້ເຂົ້ານ້ຳຊ້ຳປາ ແນວຢູ່ແນວກິນນຳ ມາມອບໃຫ້ມື້ນີ້ກະພີ່ນ້ອງເນາະ. ຖືວ່າຫ່າງເຫີນກະນານເຂດນີ້ກະພີ່ນ້ອງເນາະ. ເປັນຈັ່ງໃດທາງຄອບທາງຄົວ ຫາຢູ່ຫາວຽກເຮັດງານຫຍັງແດ່ໃນຊ່ວງນີ້ເນາະພີ່ນ້ອງເນາະ. ຫາກະແລ້ວແຕ່ວຽກໃນຄອບໃນຄົວເນາະ. ມື້ນີ້ກະທາງໝູ່ຊຽງພີ່ນ້ອງ ຫາກະນິມົນພະເນາະ ຫຼືວ່າຍາຄູມາສັນເຂົ້າເພນ ແລ້ວກະຈົບຈາກວຽກໃນຄອບຄົວ ແລ້ວກະອອກມາຄືເກົ່າເນາະ ມາຮັບທັງສອງສາວມາແຕ່ໂຮງຮຽນ ແລ້ວກະເລີຍລົງມາພີ້ແຫຼະພີ່ນ້ອງເນາະ ມາບ້ານໂພນສິມເນາະ ມາຫາເຂດທາງສາວຝົນນີ້ແຫຼະພີ່ນ້ອງເນາະ. ກະໄດ້ຍິນວ່າທາງສາວຝົນກະຕິດຕໍ່ຫາທາງໝູ່ຊຽງກ່ອນໜ້າ ກ່ຽວກັບເລື່ອງໄຟຟ້າ ຫຼືວ່າມໍເຕີນີ້ແຫຼະພີ່ນ້ອງເອີຍ ວ່າມີບັນຫາເກີດຂຶ້ນວ່າຊັ້ນເນາະ ກ່ຽວກັບສະຫຼັບມໍເຕີ ເຂົາເຈົ້າເອົາໄຟຫັ້ນນະພີ່ນ້ອງເອີຍ ເອົາໄຟມາລົງ ແລະ ເອົາມໍເຕີ ເອົາຄົນອື່ນ ຂອງເຈົ້າຂອງຄົນອື່ນເອົາມາລົງ ແລ້ວມັນສະຫຼັບກັນນະພີ່ນ້ອງເນາະ. ທາງສາວຝົນວ່າມີບັນຫາ ແຕ່ບໍ່ຊຽງບອກວ່າໃຫ້ທາງໄປເຄຍກັບທາງເຈົ້າຂອງທີ່ດິນເນາະ ກໍຄືທາງໄອ້ໂຊ ແຕ່ວ່າໜ້າຈະໂອເຄແລ້ວລະເນາະ ເພິ່ນກໍບໍ່ໄດ້ຕິດຕໍ່ຫາບໍ່ຊຽງພີ່ນ້ອງເອີຍເນາະ. ກໍເລີຍມື້ນີ້ກໍຊິຖາມເບິ່ງນຳກັນເປັນຈັ່ງໃດເນາະ. ທາງສາວຝົນນີ້ວ່າອອກໄປເອົາເຄື່ອງເນາະ ບໍ່ຮູ້ວ່າຈັກຊິມາຈັກໂມງເນາະ ບໍ່ຊຽງກໍຊິຖ້າຢູ່ນີ້ແຫຼະພີ່ນ້ອງເນາະ. ມື້ນີ້ກໍເຂົ້າມາພີ້ກ່ອນເນາະ ມື້ອື່ນເຊົ້າກໍຊິເຂົ້າໄປພຸ້ນແຫຼະພີ່ນ້ອງເອີຍ ທາງອ້າຍຮັດ ຫຼືວ່າທາງອ້າຍອາດເນາະ ອ້າຍອາດນີ້ແຫຼະພີ່ນ້ອງເອີຍເນາະ ກັບທາງແມ່ນ້ອຍເນາະ ສອງພີ່ນ້ອງ. ເລື່ອງທີ່ດິນທີ່ທາງເຮົາກໍຍັງຕິດຕາມຢູ່ເນາະພີ່ນ້ອງເນາະ. ສຳລັບທາງອຸປະກອນຕ່າງໆ ເປັນແຮ່ ເປັນຊາຍ ເປັນເສົາ ເປັນປູນ ດິນບລັອກ ທີ່ບໍ່ຊຽງໄດ້ມອບໃຫ້ກ່ອນໜ້າ ກະດຽວຊິໄປຖາມທາງເຈົ້າຂອງທີ່ດິນເພິ່ນນຳເນາະ ເພາະວ່າໄດ້ຍິນວ່າທາງລູກຊາຍເພິ່ນວ່າຈະມາປຸກເຮືອນຢູ່ຫັ້ນ. ຖ້າວ່າເພິ່ນຈະມາປຸກຫັ້ນ ແລ້ວກະບໍ່ຊຽງຈະໄປພູດຄຸຍ ແລ້ວກະຖ້າວ່າເພິ່ນຈະໂອນເອົາເລີຍ ກະບໍ່ຊຽງຈະເອົາບິນໂຕນີ້ໃຫ້ທາງພໍ່ເພິ່ນ ແລ້ວກະເອົາເງິນຄືນເນາະ ຈະເກັບເງິນໄວ້ຄືເກົ່າຫັ້ນນະພີ່ນ້ອງເອີຍ ເກັບເງິນໄວ້ຄືເກົ່າ ລໍຈາກທາງອ້າຍອາດໄດ້ທີ່ດິນທີ່ທາງເນາະ ກໍຈັ່ງຊື້ກັນໃໝ່ເນາະ. ແຕ່ວ່າຖ້າເປັນໄປໄດ້ນະພີ່ນ້ອງເນາະ ຖ້າບໍ່ເປັນໄປໄດ້ກໍມີແຕ່ວ່າແຮ່ຊາຍເຮົາກໍເກັບໄວ້ດູແລຫັ້ນແຫຼະພີ່ນ້ອງເນາະ. ມັນກໍບໍ່ໄດ້ວ່າຂອງເນົ່າຂອງບູດດອກເນາະ ແຕ່ວ່າມັນເສຍຕົງທີ່ວ່າເກມມັນພິກແຄ່ນັ້ນແຫຼະເນາະ. ເອົາ ກໍຕິດຕາມເບິ່ງນຳກັນ ມື້ອື່ນຊິເຂົ້າໄປຢ້ຽມໄປຢາມເນາະ ວ່າຊິເປັນມາຈັ່ງໃດ. ເຮົາກໍຊ່ອຍກັນ ລາວກໍເຕັມທີ່ແລ້ວ ເຮົາກໍເຕັມທີ່ພີ່ນ້ອງເອີຍ ເລື່ອງທີ່ດິນທີ່ທາງນີ້ ເພາະວ່າຖ້າໄປເອົາໝ່ອງໃດໝ່ອງໜຶ່ງມັນກໍແພງເນາະ. ບັດພໍໝ່ອງເຮົາກໍຊິເອົາເພິ່ນແບ່ງໃຫ້ ບັດມັນບັດຈັ່ງຊີ້ແຫຼະພີ່ນ້ອງເອີຍ ເກມມັນກໍພິກເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກ່ອນຈະ ລໍທາງສາວຝົນມາເນາະ ດຽວບ່າວແຊງເລາະຊົມບັນຍາກາດ ຖ່າຍໃຫ້ພີ່ນ້ອງເບິ່ງນຳກັນອີກເນາະ ສຳລັບທາງໝູ່ບ້ານສາຍບຸນ 2 ກໍວ່າໄດ້ເນາະ ຢູ່ຈັດສັນໂພນສິມນີ້ແຫຼະພີ່ນ້ອງເນາະ. ເອົາ ນີ້ແຫຼະພີ່ນ້ອງເນາະ ກະໜ້າຈະກ່ຽວກັບໄຟມີເຕີນີ້ແຫຼະເນາະ ກໍໜ້າເພິ່ນວ່າມີບັນຫາກັນກັບເຈົ້າຂອງທີ່ດິນຕົງຂ້າມຫັ້ນແຫຼະເນາະ. ເອົາ ດຽວຈັ່ງວ່າກັນ ດຽວຖາມເບິ່ງທາງສາວຝົນກ່ອນເນາະ. ຕັດມາກະນີ້ເຮືອນທາງສາວຝົນເນາະ ບໍ່ໜ້າຢູ່ພີ່ນ້ອງເອີຍ ເພາະບໍ່ຊຽງໂທຖາມເລີຍກີ້ນີ້ ດຽວລໍລາວມາກ່ອນ. ຕັດມາທາງນີ້ເນາະ ເຮືອນບ່າວພັດກະຍັງຄືເກົ່າຄືເດີມພີ່ນ້ອງເນາະ ກະຍັງບໍ່ໄດ້ມີການເພີ່ມເຕີມຫຍັງ ຄືເກົ່າທີ່ບໍ່ຊຽງໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ໃຈບຸນ ທາງແມ່ໃຈດີເນາະ. ກໍຍັງບໍ່ທັນໄດ້ລົງສີ ຕິດກະເບື້ອງຕາກະໂລເນາະ. ໂທ້ ຂອງປູກຂອງຝັງເນາະ ເປັນຈັ່ງໃດ ຢູ່ເຮືອນຢູ່ຊານຢູ່ບໍ່ເນາະ. ຕັດໄປທາງນັ້ນກໍເຮືອນແມ່ນ້ອງມວຍ ເຮືອນນ້ອງເມເນາະ ພຸ້ນກໍຄືເກົ່າພີ່ນ້ອງເອີຍ ນ້ອງໂມ ນ້ອງເຕ້ຍ ຖືວ່າຫຼາຍຄອບຄົວຢູ່ນີ້ເນາະ. ເປັນຈັ່ງໃດອັນນີ້ເນາະ. ພິກ ຂ່າ ຕະໄຄເນາະ ເຕັມຢູ່ອັນນີ້. ຢູ່ໃນພຸ້ນບໍ່ພີ່ນ້ອງເອີຍເນາະ ທາງບ່າວພັດ. ບ່າວພັດ ຢູ່ຢູ່ບໍ່? ຜູ້ທາງແມ່ຕູ້ເນາະ. ໂອ້ ຢູ່ກັບໃຜແມ່ຕູ້? ຮະ? ຢູ່ຄົນດຽວບໍ່? ຫຼານໄປໃສລະ? ຫຼານໄປເຮັດວຽກລະ. ໂອ້ ດີແລ້ວ ດີແລ້ວ ໄປເຮັດວຽກເຮັດງານ. ນ້ອງມີນ້ອງມາຍເນາະ. ເອົາ ທາງບ່າວພັດຢູ່ໃນພຸ້ນເນາະພີ່ນ້ອງເອີຍ ລະຢ່າລະເພິ່ນບໍ່ອອກມາ. ເອົາ ມາແລ້ວສາວຝົນພີ່ນ້ອງ. ໂອ້ ເປັນຈັ່ງໃດບາດນີ້ເນາະ ຄືມີເຂົ້າສານ ເຂົ້າສານອາຫານແຫ້ງ. ສະບາຍດີອ້າຍເດີ. ໂດຍ ສະບາຍດີ. ປ້າ ເປັນຈັ່ງໃດເນາະ ຢູ່ດີມີແຮງຢູ່ບໍ່? ໂດຍ ຢູ່ດີມີແຮງ ຍາກວຽກໜ້ອຍໜຶ່ງມື້ນີ້. ແມ່ຕູ້ເພິ່ນເສຍແລ້ວ ນີ້ກໍແມ່ຕູ້ ອ້າວ ເຮັດບຸນນຳ ອັນນັ້ນໄດ໋ ກິນທານນຳ. ແມ່ຕູ້ຢູ່ໃສນະ? ແມ່ເຖົ້າໃຫຍ່ ແມ່ທັງອັນພີ່ນ້ອງທັງເມຍ ແມ່ຕູ້ໃຫຍ່ ໂອ້ ຢູ່ໃນບ້ານນີ້ ຜູ້ດຽວລາວແຫຼະ ຍັງຢູ່ ເສຍແລ້ວ. ຫາກໍເສຍມື້ນີ້ບໍ່ ມື້ຄືນນີ້ບໍ່? ໂດຍ ຄົງເສຍຫວ່າງບ່າຍ 2 ໂມງນີ້. ອໍ ມື້ນີ້ບໍ່? ໂດຍ. ອໍ ວັນນີ້ອັນປົງມື້ໃດຊະອ້າຍ? ປົງມື້ອື່ນ. ປົງມື້ອື່ນ. ໂດຍ. ອໍ ເພິ່ນກໍເສຍມື້ນີ້. ໂດຍ ໂດຍ ໂດຍ. ເອົາ ຊະເດີ ເຮົາກິນທານນຳເດີ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ເອົາ ເດີ ອ້າຍເດີ. ໂດຍ ນັ້ນແຫຼະ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ໂດຍ ໂດຍ ກິນທານນຳແມ່ຕູ້ເດີ. ໂດຍ ແມ່ຕູ້ ແມ່ນ ແມ່ເຖົ້າຄູນ. ແມ່ເຖົ້າຄູນ. ໂດຍ ຊື່ລາວ. ໂດຍ ໂດຍ ເອົາ ຫັ້ນແຫຼະເນາະ. ໂດຍ. ເປັນຈັ່ງໃດພີ່ນ້ອງເອີຍ ເບິ່ງແຍງນຳກັນຫັ້ນແຫຼະ. ມື້ອື່ນປົງ ມື້ອື່ນປົງເນາະ. ຂອບໃຈເດີ. ໂດຍ ໂດຍ ເອົາເນາະ ເຮົາເຂົ້າໄປຫາສາວຝົນກ່ອນ ເດີ. ນາຝົນ ແມ່ຕູ້ ແມ່ເຖົ້າຄູນເສຍແລ້ວເດີ. ໂດຍ ໂດຍ ຂອບອົກຂອບໃຈ. ໂດຍ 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 ໄປເອົາເນາະ ເອົາ ຫັ້ນແຫຼະເນາະ ພີ່ນ້ອງເອີຍ. ຄືເອົານີ້ເນາະ ຄືເອົານີ້. ໄປ ບັດນີ້ເນາະ ຈັບດີໆລູກເດີ ຂ້າງຫຼັງນະ. ນັ່ງເຈຍໆເນາະ. ນັ່ງຈັບດີເດີເນາະ. ໃຫ້ທັງສາວ ສອງສາວເພິ່ນຢູ່ໃນລົດພີ່ນ້ອງເອີຍເນາະ. ຍົກສຽງເຂົ້າໄປຫາສາວຝົນກ່ອນ. ເອົ້າ ເນາະ ຊ່ວງຄ່ອຍຄ່ຳລົງແລງແລ້ວບັດນີ້ເນາະ ມາແຕ່ເຮັດວຽກເຮັດງານ. ມາແຕ່ເຮືອນອັນນັ້ນ ເຮືອນດີ. ມາແຕ່ເຮືອນດີ. ເອົາເນາະ ສະບາຍດີອີກຮອບໜຶ່ງ ບໍ່ໄດ້ພໍ້ໜ້າພໍ້ຕານານແລ້ວເນາະ. ກຳລັງເອີ້ນຖາມແມ່ຕູ້ຢູ່ ລາວວ່າເຂົ້າໄປໃນບ້ານລາວວ່າ. ເອົາ ດີແລ້ວລະເນາະ ຍັງຄືມີສຳມະໂນຄົວນຳຊະເນາະ. ເຮັດບັດອັນນີ້ບໍ່? ເຮັດພາສະປອດບໍ່? ເອົາ ໂອເຄຊະເດີ ພໍດີອ້າຍມາຫາທາງສາວຝົນຫັ້ນແຫຼະ. ໂອ້ ທາງບ່າວຊຽງ ອັນນ້ອງເມກະຢາກມາຝາກຊ່ອງນຳບ່າວຊຽງໃໝ່ເດ້. ເອົາ ເອົາອີກແລ້ວ ເພາະວ່ານ້ອງເມສ້າງຊ່ອງໃໝ່ ເພາະວ່າຊ່ອງເກົ່ານະ ແບບທາງຄົນໄທຫຍັງນີ້ນະ ແບບເພິ່ນເຮັດໃຫ້ຫັ້ນນະ ເພາະວ່າ ນ້ອງເມກະເຊື່ອໃຈເພິ່ນຫັ້ນແຫຼະ ເພາະວ່າ ຊ່ອງເກົ່າໂດນແຮັກບໍ່? ແມ່ນ ເພິ່ນປິດໄປເລີຍ ເພາະວ່າເພິ່ນກະມາແບບບໍ່ຖືກຕ້ອງຫັ້ນນະ. ຊ່ອງເກົ່າໂດນແຮັກ ເຮົາຕ້ອງສ້າງດ້ວຍຕົນເອງເດ້. ເພິ່ນບອກວ່າ ມື້ໜຶ່ງນະໃຫ້ນ້ອງເມຖ່າຍໄດ້ສີ່ຫ້າຄລິບ ນ້ອງເມກໍເລີຍເຮັດບໍ່ໄດ້ ຕົກລົງບໍ່ໄດ້ ເພິ່ນກໍເລີຍວ່າ ຍັງເວົ້າໄປເວົ້າມາແລ້ວເພິ່ນວ່າ ຊ່ອງຫຍັງນີ້ລະເພິ່ນຊິປິດ ນ້ອງເມກໍເລີຍວ່າ ປິດກໍປິດ. ສ້າງໃໝ່ດີກວ່າ ຊັ້ນກະບັດເຈົ້າສ້າງຊ່ອງແລ້ວກະແຊໄປໃນແຊັດຂອງໝູ່ຊຽງເລີຍ ດຽວຊິເຂົ້າໄປ ດຽວຊິແຊໃຫ້. ເພາະວ່າຊ່ອງເກີດໃໝ່ນີ້ ເຮົາພິມໄປມັນບໍ່ເຫັນເດ້ ເຮົາຕ້ອງແຊຢ່າງດຽວ ມັນຈັ່ງຊິເຫັນລາຍຊື່ເນາະ. ໂດຍ ໂດຍ ເອົາເນາະ ໂດຍ ໂດຍ. ປ້າເນາະ ຝົນຊິຕົກເດ້ນີ້ເນາະ. ໄປໆ ຊະເນາະ ເກັບເສື້ອຜ້າໜ້າແພ. ໂດຍ ໄປ ນ້ອງເມ ນ້ອງມາຍເນາະ. ເອົາເດີ ບາດນີ້ຟ້າຝົນກໍມາແລ້ວ. ປ້າ ປູເລີນໃໝ່ບໍ່ນີ້? ປ້າ ອັນນີ້ໄດ໋ ຫຼືວ່າບໍ່ຊຽງບໍ່ໄດ້ເຂົ້າມາແຕ່ເຫິງຫັ້ນແຫຼະເນາະ. ຜູ້ບ່າວ ສະບາຍດີຜູ້ບ່າວ. ປ້າ ຄືຫຼໍ່ແທ້. ເປັນຫຍັງສົບນະ? ພລາສຕິກ. ອໍ ນຶກວ່າປາກແຕກ. ທາລິບຕິກ ທາລິບຕິກ. ໂອ້ຍ ແມ່ນບໍ່ເນາະບາດນີ້? ຫື? ເພິ່ນທາ ເພິ່ນເຫັນໃຜທາເພິ່ນກໍທາ. ບໍ່ແມ່ນແກ້ມແດງບໍ່ ໃຫຍ່ມາຈັກໜ້ອຍນີ້. ເອົາເດີເຮີ້ຍເນາະ. ຈັ່ງໃດກໍໄດ້ເນາະລຸງເນາະ. ເອົາ ຫາກະເຂົ້າມາປະມານ 20 ນາທີໄດ້ແລ້ວລະ. ໂດຍ. ບໍ່ຊິໂທຫາ ບັດນຶກຄິດວ່າ ເອົ້າ ໜ້າຈະຢູ່ເຮືອນຢູ່ດອກວ່າ. ໂດຍ ອອກໄປເອົາເຄື່ອງ ໄປເອົາພໍ່ໄອດີເລີຍ. ອໍ ໄປເອົາເຄື່ອງເນາະ. ໂດຍ. ເອົາເນາະ ເປັນຈັ່ງໃດເນາະ ບໍ່ໄດ້ເຂົ້າມານານໃດ ໃນຄອບໃນຄົວຢູ່ດີມີແຮງເບິດຢູ່ບໍ່? ໂດຍ ກະຄັນທາງແມ່ກະຢູ່ດີມີແຮງຢູ່ ແຕ່ທາງລູກນະຫາກະເຊົາໄຂ້. ທາງໄອດີ ເປັນດີ ປ່ວຍບໍ່? ແມ່ນ ປ່ວຍ ເປັນອັນຫຍັງ ກະເພາະລຳໄສ້. ໂອ້ ເພິ່ນບໍ່ກິນເຂົ້າເດ້ ບໍ່ຊຽງ. ກະເພາະລຳໄສ້ນີ້ກ່ຽວກັບເຂົ້າເດີ. ແມ່ນ. ໝໍເອື້ອຍນັ້ນຄືກັນ ທາງເມືອງເປວກະບໍ່ກິນເຂົ້າ ມັນກະກະເພາະຄືກັນ. ກະເພາະລຳໄສ້ ເພິ່ນໃສ່ຢາມື້ລະ 500,000 ພຸ້ນບໍ່ຊຽງ. ຕອນນີ້ກໍຍັງໃສ່ຢູ່ບໍ່? ອັນ ເບິດແລ້ວສາມມື້ ເພິ່ນໃຫ້ໃສ່ສາມມື້. ປ້າ ກິນເຂົ້າເດີບາດນີ້ເດີ. ລຳບາກພໍ່ແມ່ຈັ່ງຊີ້ແຫຼະ. ແມ່ນ ມີແຕ່ຫຼິ້ນຢ່າງດຽວ ກິນເຂົ້າແລ້ວກໍບໍ່ປ່ວຍ. ອັນ ໝໍເພິ່ນກວດ ເພິ່ນວ່າ ໂອ້ ເປັນລຳໄສ້ ເພິ່ນວ່າຈັ່ງຊີ້ ເພິ່ນບໍ່ກິນເຂົ້າ ລຳໄສ້ບາດແມ່ນບໍ່? ແມ່ນ ມີແຕ່ລົມ ເວລາເພິ່ນກິນນ້ຳ ເພິ່ນມັກເປັນວິນຫັ້ນເດ້. ອໍ ບາງທີເພິ່ນໄປໂຮງຮຽນ ເພິ່ນກໍວ່າ ໂອ້ຍ ເຮົາວິນຫົວ ເຮົາວິນຫົວ ເພິ່ນວ່າຈັ່ງຊີ້ນະ. ທາງສາວຝົນເພິ່ນຄິດວ່າເພິ່ນຂີ້ຕົວະ ຄິດວ່າຂີ້ຄ້ານໄປໂຮງຮຽນ. ບັດມື້ນັ້ນລອງໃຫ້ເພິ່ນນອນຢູ່ເຮືອນ ເພິ່ນກໍລຸກໄປແລ້ວກໍຮາກ ບໍ່ໄດ້ກິນຫຍັງກໍຮາກ. ເອົາເພິ່ນໄປກວດ ພໍດີໝໍເພິ່ນວ່າເປັນລຳໄສ້ວ່າ ລຳໄສ້ບາດເນາະ. ແມ່ນ ຕ້ອງກິນເຂົ້າກິນນ້ຳເດີບັດນີ້ເດີ. ມີແຕ່ຫຼິ້ນກິນເຂົ້າ ຈົນເຫຼືອງເດ້. ອັນນີ້ເຂົ້ານ້ຳນະ ໄຄໆແດ່ເດ້. ເຂົ້ານ້ຳເກືອບໍ່ນີ້? ເຂົ້ານ້ຳເກືອ ເຂົ້ານ້ຳຢາເພິ່ນນັ້ນແຫຼະ. ສອງຢ່າງເລີຍ. ແມ່ນ. ຕິດຫຼິ້ນຫຼາຍເນາະ ຕ້ອງກິນເຂົ້ານຳໃດ໋. ໄປໂຮງຮຽນກະເຂົ້າເຫຼືອມາຄືເກົ່າ ຊື້ຢາວິຕາມິນໃຫ້ກິນ ກະຍັງບໍ່ເຊົາ. ເບິດແລ້ວບໍ່? ກະດີແຫຼະ ກິນເຂົ້າໄດ້ບາດນີ້. ກິນເຂົ້າແຫຼະເນາະ. ກິນ ບາດນີ້ເພິ່ນຊິໃສ່ສອງເບື້ອງໂລດແຫຼະບາດນີ້. ເນາະ ເອົາເນາະ ນີ້ກະພໍດີທາງແມ່ເພິ່ນຝາກຄວາມຄິດຮອດຄິດເຖິງມາອີກເນາະ. ໂດຍ ເພິ່ນກໍຍັງຄິດຮອດຢູ່ ເພິ່ນໃຫ້ບໍ່ແຊງໄດ້ຊື້ເຂົ້າມາໃຫ້ເນາະ ດຽວຈັ່ງໄປໂຈມເອົາມາ. ໂດຍ. ອັນເປັນຈັ່ງໃດຊະ ເລື່ອງລາວທາງໄຟເຮົາ ໂອເຄກັນລະບໍ່? ໂດຍ ໂອເຄແລ້ວ ບິນມາແລ້ວ. ຄືວ່າມໍເຕີມັນສະຫຼັບແບບໃດນີ້ນະ? ເພິ່ນເວົ້າວ່າ ແບບວ່າ ກົງເຕີນະລົງ ແຕ່ວ່າອີ່ຫຍັງ ຕົວເລກນະ ເພິ່ນລືມເອົາເຂົ້າວ່າ ທາງໜ່ວຍງານ ທາງເທິງ ເພິ່ນລືມເອົາເຂົ້າເອງວ່າຊີ້ນະ. ທີແລກກໍໄປຖາມຫັ້ນແຫຼະ ຖາມຊ່າງໄຟເນາະ ຫຼາຍເດືອນກໍຖາມ ແລ້ວພໍດີຊ່າງໄຟກໍເລີຍວ່າ ວ່າຂ້ອຍອັນສົ່ງໃຫ້ແລ້ວ ແຕ່ວ່າທາງເທິງເພິ່ນລືມເອົາລະຫັດເຂົ້າເອງວ່າຊີ້ນະ. ກໍວ່າ ວ່າຄັນຫຼາຍເດືອນຫຼາຍກະຊ່າງໄຟກໍຮັບຜິດຊອບນຳແດ່ເດີ ນີ້ກໍວ່າ ເພິ່ນວ່າ ໂອ້ ບໍ່ຫຼາຍດອກ ກະພໍດີມື້ຕໍ່ມາກໍພໍດີບິນມາບໍ່ຊຽງ. ທີແລກກໍອຸກໃຈແຫຼະ ບໍ່ຮູ້ວ່າອັນກົງເຕີເຮົາຢູ່ໃສວ່າ. ຕົກເລີຍລູກ ຕົກເດີ. ນີ້ເອົານ້ອງມາແດ່ລູກ. ເອົານ້ອງມາແດ່ລູກ. ອັນຕອນທີແລກນະ ຄືຍັງບໍ່ທັນໄດ້ເສຍຈັກເທື່ອເນາະ. ແມ່ນ ຫາກະເສຍເດືອນເມື່ອກີ້ແຫຼະບໍ່ຊຽງ. ພໍດີເພິ່ນກະ ຍເທົ່າໃດ 350,000 ເພາະວ່າເຮົາລົງໄປກໍແຕ່ຫຶງໄດ້ເນາະ. ແມ່ນ ແລ້ວກໍສົງໄສແບບເພິ່ນມາອັນໄລ່ຄືນແຫຼະ ປະມານເດືອນໜຶ່ງສອງເດືອນບິນຈັ່ງມາ ປະມານນີ້ແຫຼະ. ອໍ ເລີຍໄດ້ເສຍ 350,000 ກໍຍັງວ່າໄຄຢູ່ວ່າ 350,000 ຄັນເປັນລ້ານນີ້ຊິບໍ່ມີໃຫ້ແລ້ວ ນີ້ກໍວ່າ. ໂອ້ ເປັນລ້ານເນາະ. ແມ່ນ ໂອ້ 7 ເດືອນ 8 ເດືອນໄດ້ ບ່າວຊຽງ ຕັ້ງແຕ່ເຂົ້າໄຟມາ. ແມ່ນ ຕັ້ງແຕ່ພຸ້ນແຫຼະເນາະ ວ່ານະ. ດີແຕ່ວ່າໃນເນາະ ຄັນວ່າຄືມີຕູ້ເຢັນ ມີຕູ້ແຊ່ ຕູ້ຫຍັງຈັ່ງຊີ້ເນາະ ໂອ້ ບໍ່ລອດດອກ. ແມ່ນ. ອັນນີ້ຍັງວ່າມີແຕ່ໄຟຫຍັງທຳມະດາເນາະ. ມີແຕ່ໄຟ ມີແຕ່ໄດໃຊ້ນ້ຳຫັ້ນແຫຼະ. ສາກໂທລະສັບຈັ່ງຊີ້ເນາະ. ເອົາເນາະ ດີແລ້ວລະເນາະ ບໍ່ມີບັນຫາຫຍັງ ກໍປົກກະຕິແລ້ວ. ໂດຍ. ມີແຕ່ວ່າລັກຫັ້ນແຫຼະ ມັນຊິລົ້ມເດ້ເນາະນີ້. ແມ່ນ ກໍ ຄືວ່າຊິປ່ຽນແຕ່ຫຶງແລ້ວ ຍັງບໍ່ປ່ຽນຢູ່ເນາະ. ແມ່ນ ກໍຈັກໜ້ອຍກໍຟ້າລົມຝົນນີ້ກໍຢ້ານອີກແລ້ວເດ້ນີ້. ປ້າ ລະວັງເດີນີ້ເດີ ລົມແຮງມານີ້. ແມ່ນ ອັນນີ້ກໍຍັງວ່າດຶງເຮືອນເຮົານີ້. ແຕ່ວ່າເພິ່ນກໍຮັບຮູ້ຢູ່ເນາະ. ແມ່ນ ຮູ້ ເພິ່ນດຶງເທື່ອໜຶ່ງແລ້ວເດ້. ແຕ່ກ່ອນນະຫັກແລ້ວ ແລ້ວເພິ່ນດຶງເທື່ອໜຶ່ງນະ. ມັນລັກນ້ອຍ ລັບສາຍໄຟຫຼາຍແລ້ວມັນຂາດເນາະ ມັນເດັກອັນນີ້ນີ້. ໂອ້ ໄປເອົານ້ອງນັ້ນ ໄປແລ້ວພຸ້ນ. ໄປແລ້ວ. ວ່ອງໆໄປເລີຍ ກຳລັງດື້ຊ້ຳຫາເນາະ. ຊ່ວງນີ້ເຮັດວຽກງານຫຍັງ ສາວຝົນ? ຕອນນີ້ບໍ່ ສາວຝົນຍັງບໍ່ໄດ້ເຮັດ ມີແຕ່ພໍ່ເພິ່ນເຮັດ. ຊ່ວງໜຶ່ງກໍໄປເຮັດກໍ່ສ້າງ ເຮັດກໍ່ສ້າງ ພໍດີແມ່ເພິ່ນເປັນ ແມ່ເພິ່ນກໍເຂົ້າສະໂລມ ເປັນເມື່ອຍຕັ້ງຊົງຫັ້ນແຫຼະ ກໍເລີຍບໍ່ໄດ້ໄປເລີຍ. ແມ່ສາວຝົນນີ້ບໍ່? ແມ່ນ. ໂອ້. ຕອນນັ້ນກໍ ໂອ້ຍ ຈົນວ່າຫາລົດຫາຫຍັງມາກໍບໍ່ມີ ລົດໃນບ້ານນີ້ເພິ່ນກໍບໍ່ໄປ ຈົນຄ່ຳຈົນມືດ ຈັ່ງວ່າອອກຈາກແມ່ແລ້ວມາຕໍ່ແອດດີ້. ພວກຕໍ່ຜູ້ນີ້ເນາະ. ແມ່ນ. ອອກຈາກແມ່ແລ້ວມາຕໍ່ແອດດີ້ ວ່າແມ່ເຖົ້າຖອດສະໂລມ ຫຼານຕໍ່ ຈັ່ງວ່າ ແມ່ເຖົ້າກໍເປັນ ກໍເປັນກາງຄືນອີກ ໄປຫາລົດກໍບໍ່ມີ ໄປຫາໝໍກໍບໍ່ມີ. ຄັນຫາວ່າແມ່ເຈົ້າຊິອັນຂີ່ລົດຈັກໄປບໍ່ວະ ໄປບໍ່ໄດ້ລາວວ່າ ລາວເປັນວິນແຮງ. ເປັນວິນແຮງເນາະ. ແມ່ນ ກໍຊິຄືກັນນີ້ແຫຼະ. ໂອ້ຍ ໂອ້ຍ ອັນນີ້ອະ ຢາກໄປ ບໍ່ຢາກຢູ່ເດ້. ອັນນີ້ ແມ່ນເນາະ ເອົາເນາະ ພຸ້ນເລີຍສະ ຫັນໄປທາງນັ້ນເດ້ ມຸມນັ້ນເດ້ ເປັນຈັ່ງໃດເນາະ ຊີວິດໃນຕອນນີ້ ທາງນ້ອງໂມ ກະມົນ ເລ່ລ່ອນຄືເກົ່າ. ກັບຜົວເດ້ ເປັນຈັ່ງໃດ? ເປັນຈັ່ງໃດ ຊ່ວງໜຶ່ງກະຄືວ່າເລີກລາກັນ ບັດນີ້ກັບໄປຄືເກົ່າເລີຍ. ກະຄືແມ່ເຖົ້າເພິ່ນເວົ້າຫັ້ນແຫຼະ ກະຍອມແຫຼະ ໃຜກະຍອມແຫຼະ ວ່າຊຽງເອີຍ. ສຸດແລ້ວເນາະ. ສຸດແລ້ວ. ມື້ນັ້ນກະອຸ້ມລູກມາ ມື້ນັ້ນກະວ່າເລີກລາແລ້ວວ່າ ເລີກແລ້ວ. ທາງສາວຝົນກະວ່າເລີກກະເລີກວ່າ ເລີກກະຕັ້ງຈິດຕັ້ງໃຈໃໝ່. ໃຫ້ໄປ ເພິ່ນວ່າຊິໄປຂຸດເຫຼັກ ທາງສາວຝົນກະວ່າ ໄປຂຸດເຫຼັກກະໄປ ເພິ່ນຊິເອົານ້ຳມົນໄປນຳ ສາວຝົນບໍ່ໃຫ້ເອົາໄປ. ຢ້ານມັນຄັນ ເພາະວ່າມັນມີສານເຄມີຫຼາຍ. ເພິ່ນວ່າເຮົາບໍ່ມີໃຜເອົາໃຫ້ ຊິເອົາໃຫ້ວ່າ ໃຊ້ແມ່ເອົາໃຫ້ວ່າ ເຮົາບໍ່ມີອັນເງິນຊື້ນົມໃຫ້ ເພິ່ນວ່າ. ຊິຊື້ໃຫ້ເອງວ່າ ໄປໂລດວ່າ ເຈົ້າໄປຫາເງິນໂລດ. ໄປເຄິ່ງມື້ມາແລ້ວ ຄືເກົ່າບໍ່? ແມ່ນ ຫອບລູກໄປ ວ່າໄປຫາຜົວຮຽບຮ້ອຍ. ໄປວຽກກໍເດີ ວ່າ ແຕ່ວ່າກໍກັບຜົວນີ້ຄືຊິເລີກລາກັນນີ້ຫຼາຍເທື່ອແລ້ວ. ແມ່ນ. ບໍ່ ແຕ່ວ່າກໍກັບໄປນຳກັນອີກຄືເກົ່າ. ອີກແລ້ວ ອີກແລ້ວ ອີກແລ້ວ. ຕອນນີ້ລາວກໍຢູ່ເຮືອນບໍ່? ຢູ່. ຢູ່ບໍ່ລູກ? ເພິ່ນອາດຊິຢູ່. ເຮັດຈັ່ງໃດເນາະ ຫັ້ນແຫຼະ ປະຄັບປະຄອງເອົາເອງຫັ້ນແຫຼະ ແລ້ວແຕ່ເວນແຕ່ກຳຫັ້ນແຫຼະ. ແລ້ວແຕ່ເວນແຕ່ກຳ ເຮົາກໍສຸດແຕ່ບອກ ຜູ້ໃດບອກກໍມີແຕ່ບອກຄວາມດີເບິດ ບໍ່ຊຽງເອີຍ. ກໍຄົນເຮົາມັນບໍ່ເປັນໃຈເຮົາເອງ ເພາະມັນຂຶ້ນຢູ່ກັບ ແມ່ນ ຕົວເຮົາເອງເນາະ. ແມ່ນ ຂຶ້ນ ເຮັດຫຍັງກັນ ຖ້າໃຫ້ຄົນໃດຄົນໜຶ່ງບອກເບິດ ກໍຖ້າບໍ່ທຳຕາມມັນກໍຄືເກົ່າເນາະ. ແມ່ນ ກໍມີແຕ່ປ່ອຍຫັ້ນແຫຼະ ຄືອັນທາງປ້າລາວກໍເວົ້າ ລາວກໍເມື່ອຍບອກ ຄືທາງເຮົານີ້ກໍບອກ ມີແຕ່ບອກຄວາມດີ ໃຜກໍບອກຄວາມດີເບິດ ກໍບໍ່ເອົາຕາມ ແລ້ວກໍຍອມແຫຼະ. ກໍແລ້ວແຕ່ ຄັນວ່າໄປຢູ່ນຳເຂົາສະບາຍກໍໄປ ແບບນີ້ເດ້. ກໍຄືບໍ່ຊຽງເຫັນຫັ້ນແຫຼະ ໃຜເວົ້າກໍບໍ່ຟັງ ຄືເກົ່າຄືເດີມເນາະ. ຄືເກົ່າຄືເດີມ ເນາະ. ໄປຊະແຫຼະພີ່ນ້ອງເອີຍ ຄ່ອຍ ຄືເຮົາເວົ້າຫັ້ນແຫຼະເນາະ ຕາມເວນຕາມກຳເນາະ. ຢູ່ໄດ້ສ່ຳໃດກໍສ່ຳນັ້ນແຫຼະເນາະ. ໂດຍ ຕາມເວນຕາມກຳ. ເປັນໃຜເຮັດຕານະ ເພາະວ່າຍາດພີ່ພີ່ນ້ອງກໍເບິ່ງຊ່ອຍເຕັມທີ່ຢູ່ເນາະ. ບໍ່ແມ່ນວ່າປະຖິ້ມ ແຕ່ວ່າລາວກໍຂຶ້ນຢູ່ກັບຕົວລາວເອງ. ແມ່ນ ບໍ່ມີໃຜປະໃຜຖິ້ມລາວ ມີແຕ່ລາວເອົາຕົວລາວເອງ ເຮັດເອງເນາະ. ບັດນີ້ອັນທີ່ຕົວນີ້ເດ້ສະ ອັນສາວຝົນເປັນຈັ່ງໃດ ຄືບໍ່ເຫັນເຂົາເຈົ້າຍ້າຍມາຢູ່ເລີຍ? ອັນນ້ອງຫຍັງເກາະ? ອັນນ້ອງມະລິ. ນ້ອງມະລິບໍ່? ແມ່ນ. ແຕ່ກ່ອນກໍເຫັນລາວມາຕອນຊ່ວງມາທາງສ້າງນີ້ ກໍຖາມລາວຢູ່ ພໍ່ເຖົ້າວ່າ ມື້ໃດຊິມາວະ ມາຢູ່ເປັນໝູ່ເຮົາແດ່ວະ. ລາວວ່າ ໂອ້ຍ ເລື່ອງຢາກມາກໍຢາກມາ ລາວວ່າຈັ່ງຊີ້ ເຮັດໄດ້ງົບປະມານຍັງບໍ່ມີ. ຄັນຊິມ້າງຕູບກັນ ລາວວ່າຈັ່ງຊີ້ນະ ຄັນລາວວ່າມ້າງ ອັນນ້ຳນີ້ກໍມີແລ້ວເນາະ. ແມ່ນ. ແຕ່ວ່າຄັນວ່າຊິມານີ້ ມັນກໍຕ້ອງມີຕູບມີຫຍັງເນາະ ຢ່າງໜ້ອຍເນາະ. ແມ່ນ. ໃຫ້ລາວມານອນ. ລາວກໍວ່າ ພຸ້ນແຫຼະ ຖ້າຊອກມາຫາໄດ້ ພໍປຸກຕູບໄດ້ພຸ້ນແຫຼະ ລາວວ່າຈັ່ງຊີ້ນະ. ກໍມື້ນັ້ນກໍເຫັນເພິ່ນມາຢູ່ ກໍຖາມເພິ່ນຢູ່. ຖ້າມາຢູ່ນີ້ ອັນນ່າ ນ້ອງມະລິກໍມາຢູ່ນີ້ບໍ່? ອັນນີ້ກໍ ຍັງ ລາວວ່າລາວຍັງຮຽນຢູ່ພຸ້ນບໍ່? ຄົນນັ້ນກະ ຄືວ່າເຮັດວຽກແຫຼະ ຄືວ່າ ອໍ ເຮັດງານບໍ່? ແມ່ນ ຄືວ່າເຮັດວຽກ. ບໍ່ເຫັນໂລ່ງຈົ່ງໂປ່ງຢູ່ ກໍເລີຍຖາມເບິ່ງ ແມ່ນ ຊີ້ດອກເນາະ. ຕັ້ງແຕ່ເພິ່ນເຈາະນ້ຳກໍຖາມ ນ້ຳໃນນີ້ກໍຍັງໄຫຼຄືເກົ່າຢູ່ແລ້ວຫວາ? ແມ່ນ ໄຫຼຢູ່. ໂອເຄ ໂອເຄເນາະ. ໂອ້ຍ ມືດມາເດ້ເນາະ. ແມ່ນ ໄປເອົາເຄື່ອງກ່ອນໄດ໋ບາດນີ້ເນາະ. ເອົາເຄື່ອງມາແລ້ວຈັ່ງເວົ້າ ຍັງໄຄຢູ່ເດ້ເຮີ້ຍ. ເຂົ້າສານເດ້ 50 ໂລພຸ້ນ ໜັກຢູ່ເດ້. ໃຫ້ພໍ່ແອດດີ້. ອໍ ລາວຢູ່ຢູ່ບໍ່? ແມ່ນ. ອໍ ແມ່ນລະ ເອີ້ນລາວມາກໍໄດ້. ເອົາຜູ້ຊາຍຫັ້ນແຫຼະໂຈມແດ່ ຈັ່ງ ແບບປະ ມີເຫື່ອມີແຮງເນາະ. ເບິ່ງ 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 ເອີ້ນ. ໂອ້ ເທເຕັມເດີ່ນໄປຊີ້ກໍຄັກເນາະ. ມັນເຕັມໜ້ານີ້ ສະອາດ ໄປຍໍເຂົ້ານະ ເນາະ ໄປຍໍເຂົ້າ. ບວກພໍດີຢູ່ພີ່ນ້ອງເນາະ ກັບລູກນ້ອຍ ໃຫ້ເພິ່ນມາຫຼິ້ນມາຫຍັງແບບນີ້ ຄືຢູ່. ເຕັມ ເທພື້ນໜ້າບ້ານນີ້ຄັກແລ້ວ ລູກນ້ອຍແລ່ນຫຼິ້ນຢູ່ນີ້. ອັນນັ້ນ ຄືຍາມຝົນຄືຂີ້ຕົມຫັ້ນແຫຼະ ເບົາຊຽງ ກໍເລີຍຍາດເຮັດ ມີເທົ່າໃດກໍເຮັດໄປ. ແມ່ນດີແລ້ວ. ເອົ້າ ລົ້ມແລ້ວບາດນີ້ເນາະ. ໂອເຄ ອ່ະ ມາ. ແອດດີ້ ຍໍເອົາ ແອດດີ້ນະ. ນີ້ເດ້ ເຈົ້າເອົາໂຕນີ້ກໍໄດ້ເຈົ້ານະ. ນີ້ເອົາໄຂ່ກັບຂະໜົມນີ້. ເຈົ້າເອົາໄດ້ບໍ່? ແທະຢູ່ບໍ່ເນາະ? ຢ່າເຮັດໄຂ່ແຕກເດ້ລະ. ເບິ່ງທາງ ເບິ່ງທາງ. ປ້າ ມາພ້ອມຝົນນະ ບໍ່ຊຽງກະ. ຢູ່ເຊໂນນີ້ຕົກແຮງໄດ໋ກີ້ນີ້. ໂອ້ ຕົກນ້ຳຈົນນ້ຳທາງຈົນໄຫຼ. ຢູ່ທາງນີ້ຍັງບໍ່ຕົກ. ແຕ່ວ່າລົງມາພີ້ບັດອັນບໍ່ມີຝົນ. ແມ່ນ. ຈັກໜ້ອຍນີ້ແຫຼະນີ້ ມັນຄຶ້ມມາແລ້ວ. ຢ້ານຕົກທາງພຸ້ນລະ. ມາແຕ່ທາງໃຕ້ພຸ້ນ. ສຽງຟ້າຫຼັງຕຶ້ມຕັ້ມຕຶ້ມຕັ້ມຢູ່. ຢ້ານແຕ່ສາຍໄຟນີ້ແຫຼ້ວ ມັນຊິສ່ຳໃດເດ້ເນາະ. ໂອ້ຍເນາະ. ເພິ່ນກໍຄືໄດ້ຍິນວ່າຕົກແລ້ງ ອັນນີ້ກໍເດືອນ 4 ເດືອນ 5 ແລ້ວ. ອໍ ມັນຮັບນ້ຳໜັກເກີນໂພດເນາະ ບໍ່ໄຫວຫຼອກເນາະ. ແມ່ນ. ຫຼັກບໍ່ຫຼັກນ້ອຍ. ຢ້ານແຕ່ສາຍເຮືອນເຮົາແລ້ວ ມັນຈ່ອງ ມັນເຄັ່ງແຮງ ມັນຊິຂາດ. ຖ້າວ່າມັນລົງມານີ້ ສາຍໄຟເຮືອນເຈົ້ານີ້ຈັ່ງໃດກໍບໍ່ຢູ່. ແມ່ນ ສຸດແລ້ວນີ້ກະສາຍອັນນີ້ນະຂາດເບິດ ຍັງແຕ່ນັ້ນ ເຫຼັກອັນນັ້ນຈົນງ່າງອອກ. ເພາະວ່າມັນຮັບນ້ຳໜັກ ແລ້ວມັນກໍ ໂຕນີ້ມັນກໍດຶງມາຢູ່ເດ້. ເພາະວ່າມັນລົ້ມຫັ້ນນະ ຈັ່ງໃດກໍບໍ່ລອດແລ້ວ ຈັ່ງໃດກໍຫຼຸດແນ່ນອນ. ເອົາເນາະ ທັງພໍ່ນ້ອງອິນດີ້ ເອົາເຂົ້າສານເນາະ ພຸ້ນລະ ເອົາໄປໄວ້ລະບຽງໝ່ອງເກົ່າພຸ້ນລະ ຈັ່ງອັນນີ້. ອີຫຼ້າຄືບໍ່ມາຕັ້ງຢູ່ນອກພີ້ກ່ອນລູກ? ໄຂ່ກັບອັນນັ້ນ ເອົາມາຕັ້ງຢູ່ນອກພີ້. ແນະ ຕັ້ງລະບຽງນີ້ກ່ອນກໍໄດ້ ດຽວຈັ່ງອັນເຕີມເຂົ້າ. ດຽວເນາະ ເຫັນອັນໜ້າຕາທັງພໍ່ນ້ອງອິນດີ້ນີ້ ຄືບ່າວບຸນຄົງພີ່ນ້ອງເອີຍ. ບ່າວບຸນຄົງນິໄສແບບອັນພໍ່ນ້ອງ ນ້ອງໄຊຢູ່ເຊໂປນພຸ້ນ. ນີ້ ເດີໆ ເອົາໄປ ນີ້ໄປນັ່ງນີ້ກ່ອນກໍໄດ້ເນາະ. ອໍ ມາເດີໆ ນີ້ເນາະ ຕ່ຳໆ ມາເດ້. ເອົາ ເອົາ ເອົາກ່ອນ ເອົານີ້ ນີ້ບໍ່ຢ້ານບໍ່ນີ້? ໂອ້ຍ ຊິຍໍແລ້ວ ດີ ເຮັດໄດ້ ເຮັດໄດ້. ເອົາ ນີ້ແຫຼະເນາະ ອັນນີ້ໄຂ່ກັບຂະໜົມເດີ ສອງຖົງເນາະ. ບາດນີ້ເນາະ ພໍດີຊິມອບລາງວັນໃຫ້ປີໃໝ່ເດີ ບາດນີ້ເດີ. ມອບລາງວັນໃຫ້ປີໃໝ່ສົງການເນາະ. ດື້ແທ້ເດ້ນີ້ຫະ. ກຳລັງດື້ ກຳລັງມຶນເນາະ. ເກັບປູເຂົ້າດົງ. ເອົາ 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 ຕົກລູກຕົກ. ໂອ້ ເອົາ ປິດ ປິດ ປິດເນັດກ່ອນ ຟ້າເຫຼືອມ ຟ້າເຫຼືອມ. ໂອເຄ ເອົາ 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 ສາຝົນເດີ ຮັບເອົາເງິນກ່ອນກໍໄດ້ເນາະ. ອັນຕະລາຍເດ້ພີ່ນ້ອງ ຟ້າຝົນຕົກໃໝ່ນີ້ເນາະ ບໍ່ກ້າສ່ຽງເດ້ ມັນຂຶ້ນລົດໄປແລ້ວໄຄຢູ່ເດ້. ເອົາເນາະ ເປັນເງິນອີກຈຳນວນ 2 ລ້ານກີບເດີ ສາຝົນ. ເອົາ ຂອບໃຈຫຼາຍໆ. ໂອ້ຍ ແລ້ວກໍເຂົ້າສານນີ້ 700,000 ແລ້ວກໍແນວຢູ່ແນວກິນນີ້ແຫຼະເນາະ. ໂດຍ. ເອົາ ອັນນີ້ກໍທັງໝົດທັງມວນນີ້ ທາງແມ່ຄົນເກົ່າຄົນເດີມນີ້ແຫຼະເດີ ເພິ່ນຝາກຄວາມຄິດຮອດຄິດເຖິງມາເນາະ ປີໃໝ່ນີ້ແຫຼະພີ່ນ້ອງເອີຍເນາະ ສົງການ ໄປຊະເນາະ ມີແຕ່ວ່າຫັ້ນແຫຼະ ອັນນ່າ ທາງສາວຝົນເນາະ ເປັນຕົວແທນຂອບອົກຂອບໃຈທາງແມ່ເພິ່ນນີ້ເດີເນາະ ໂດຍ ວ່າບໍ່ໃຊ່ມັນຜ່າດັງມາເລີຍພີ່ນ້ອງເອີຍ. ໂດຍ ຈັ່ງໃດກໍຂໍຂອບອົກຂອບໃຈແມ່ຫຼາຍໆເດີ ທີ່ບໍ່ລືມລູກ ກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຂໍໃຫ້ນອນຫຼັບຝັນດີ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ນອນຫຼັບໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແມ່ໃຫ້ລູກມາສ່ຳໃດກໍຂໍໃຫ້ຫຼັ່ງໄຫຼກັບຄືນໄປຫາແມ່ເປັນຮ້ອຍເທົ່າພັນເທົ່າ ສາທຸ ແລ້ວກໍຂໍຂອບບຸນຂອບຄຸນທາງບ່າວຊຽງຫຼາຍໆ ທີ່ເປັນສະພານບຸນ ຕັ້ງແຕ່ເຮືອນກໍບໍ່ທັນໄດ້ໄດ້ ຈົນແລ້ວເບິດທຸກສິ່ງທຸກຢ່າງ ກໍຂໍໃຫ້ບ່າວຊຽງຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ຂຶ້ນລົດລົງເຮືອ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງປອດໄພເດີ ສາທຸ. ໂດຍ ເອົາ ຫັ້ນແຫຼະເນາະ ໄປເນາະ ຕາມນັ້ນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ. ໂດຍ ເດີນທາງປອດໄພກ່ອນ ໂດຍ. ເພາະວ່າທັງສອງສາວກໍຢູ່ໃນລົດ ມາຮັບແຕ່ເພິ່ນມາແຕ່ໂຮງຮຽນ ແລ້ວອອກມາເລີຍ ເອົາ ໄປເດີ ໂອເຄເດີ ໃສ່ ເອົາອວຍພອນໃຫ້ແມ່ຕູ້ນະລູກ ອ່ະ ເອົາໄມ້ໃສ່ນີ້ກໍໄດ້ ອ່ະ. ເອົາອວຍພອນແມ່ຕູ້. ຂໍໃຫ້ແມ່ຕູ້ຢູ່ດີມີແຮງ ໃຫ້ສະພາບເຂັ້ມແຂງ ຂໍໃຫ້ຢູ່ດີມີແຮງ ຄວາມເຈັບຄວາມໄຂ້ບໍ່ໃຫ້ມີ ຂໍໃຫ້ເດີນທາງຕະຫຼອດປອດໄພ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ແມ່ຕູ້ເດີ ສາທຸ. ໂອ້ ແນ່ນອນເນາະ ຄັກອີ່ຫຼໍນີ້ ເອົາເນາະ ເອົາ ຫັ້ນແຫຼະເດີ ສາວຝົນເດີ ກັບກ່ອນບັດນີ້ ໂດຍ ເນາະ ໄປ ຫັ້ນແຫຼະພີ່ນ້ອງເນາະ ອັບເດດນຳກັນເນາະ ແລ້ວກໍມີມອບ ຝົນກໍມາບາດນີ້ເນາະ ຟ້າຝົນຟ້າໄມ້ພີ່ນ້ອງເອີຍ ຕິກຕ່ຳຕຶມຕ່ຳຢູ່ບາດນີ້ເນາະ ໄປຊະເນາະ ທາງບ່າວຊຽງກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ກັບພາບບັນຍາກາດນີ້ແຫຼະພີ່ນ້ອງເນາະ ຢູ່ບ້ານໂພນສິມເນາະ ຈັດສັນ ທີ່ເຮົາຮູ້ຄຸ້ນເຄີຍກ່ອນໜ້າເນາະ ກໍມີຫຼາຍຄອບຄົວນີ້ແຫຼະພີ່ນ້ອງເອີຍ ມື້ນີ້ກໍຖືໂອກາດເນາະ ມາຢ້ຽມມາຢາມ ມາອັບເດດເບິ່ງນຳກັນເນາະ. ເອົາເນາະ ຄລິບນີ້ກໍຂໍມົກຂອບໃຈ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ແລ້ວກໍທາງແມ່ໃຈດີນຳ ທີ່ໄດ້ມອບໝາຍມອບງານໃຫ້ໃນຄັ້ງນີ້ເດີເນາະ ຂໍໃຫ້ແມ່ ແລະ ພາຍໃນຄອບຄົວເນາະ ຢູ່ທາງຕ່າງປະເທດ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຈະເລີນໃນໜ້າທີ່ການງານເນາະ ເຮັດວຽກເຮັດງານກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍເດີ ບໍ່ໃຫ້ແຄ້ວຄາດເນາະ ກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ບາຍບາຍເດີພີ່ນ້ອງເດີ ຟ້າຝົນມາເດ້ ຕຶມຕ່ຳຕຶມຕ່ຳເນາະ ສະບາຍດີ.